WMO ເຕືອນ ເອລນີໂຍອາດກັບມາໄວໃນເດືອນພຶດສະພານີ້ ກະທົບອາກາດທົ່ວໂລກ. ອົງການອຸຕຸນິຍົມວິທະຍາໂລກ WMO ອອກມາເຕືອນວ່າ ປາກົດການເອລນີໂຍ ມີທ່າອ່ຽງຈະກັບມາອີກຄັ້ງ ໄວທີ່ສຸດໃນຊ່ວງເດືອນພຶດສະພາ ຫາ ກໍລະກົດ 2026 ຫຼັງກວດພົບອຸນຫະພູມໜ້ານ້ຳທະເລໃນມະຫາສະໝຸດປາຊີຟິກເພີ່ມສູງຂຶ້ນຕໍ່ເນື່ອງ, ສະທ້ອນສັນຍານການກໍ່ຕົວຂອງປາກົດການດັ່ງກ່າວ. ລາຍງານລະບຸວ່າ ແບບຈຳລອງສະພາບອາກາດສ່ວນໃຫຍ່ໃຫ້ທິດທາງກົງກັນວ່າ ເອລນີໂຍກຳລັງຈະເກີດຂຶ້ນ. ແມ່ນວ່າຍັງມີຄວາມບໍ່ແນ່ນອນໃນຊ່ວງລະດູໃບໄມ້ປົ່ງ, ເຊິ່ງເປັນຊ່ວງທີ່ການພະຍາກອນເຮັດໄດ້ຍາກ. ຢ່າງໃດກໍຕາມ, ຄາດວ່າຄວາມຊັດເຈນຂອງຂໍ້ມູນຈະຈະແຈ້ງຫຼາຍຂຶ້ນຫຼັງສິ້ນສຸດເດືອນເມສາ. ທັງນີ້, ເອລນີໂຍມີທ່າອ່ຽງຈະຊ້ຳເຕີມໃຫ້ອຸນຫະພູມໂລກສູງຂຶ້ນຕື່ມ ຈາກສະພາວະໂລກຮ້ອນທີ່ຮຸນແຮງຢູ່ແລ້ວ, ພ້ອມເຮັດໃຫ້ຮູບແບບສະພາບອາກາດທົ່ວໂລກປ່ຽນແປງຢ່າງຫຼວງຫຼາຍ, ໂດຍບາງພື້ນທີ່ຈະມີຝົນຕົກໜັກເພີ່ມຂຶ້ນ ເຊັ່ນ ອາເມລິກາໃຕ້ຕອນໃຕ້, ສະຫະລັດອາເມລິກາຕອນໃຕ້ ແລະ ອາຟຣິກາຕາເວັນອອກ, ໃນຂະນະບາງພື້ນທີ່ເຊັ່ນ ອົດສະຕຣາລີ, ອິນໂດເນເຊຍ ແລະ ບາງສ່ວນຂອງອາຊີຕອນໃຕ້ ອາດຜະເຊີນສະພາວະແຫ້ງແລ້ງ. ຜູ້ຊ່ຽວຊານເຕືອນວ່າ ການກັບມາຂອງເອລນີໂຍຄັ້ງນີ້ ອາດເພີ່ມຄວາມສ່ຽງຕໍ່ການກະສິກຳ, ຊັບພະຍາກອນນ້ຳ ແລະ ໄພພິບັດທາງທຳມະຊາດ. ດັ່ງນັ້ນ, ຫຼາຍປະເທດຈຶ່ງເລີ່ມກຽມມາດຕະການຮັບມື ເພື່ອຫຼຸດຜ່ອນຜົນກະທົບທີ່ອາດເກີດຂຶ້ນ. ປາກົດການເອລນີໂຍ ເປັນການປ່ຽນແປງອຸນຫະພູມໃນໜ້ານ້ຳທະເລໃນມະຫາສະໝຸດປາຊີຟິກ ທີ່ເກີດຂຶ້ນເປັນໄລຍະທຸກໆ 2 ຫາ 7 ປີ ແລະ ມັກສົ່ງຜົນກະທົບຕໍ່ສະພາບອາກາດທົ່ວໂລກເປັນເວລາຫຼາຍເດືອນ. ໂລກມີທ່າອ່ຽງປະເຊີນເອລນີໂຍອີກຄັ້ງໃນປີ 2026 ເຊິ່ງອາດເຮັດໃຫ້ອາກາດແປປວນຮຸນແຮງຂຶ້ນ, ທັງຝົນຕົກໜັກ ແລະ ໄພແຫ້ງແລ້ງໃນຫຼາຍພາກພື້ນທົ່ວໂລກ.